ເລື່ອງນາມບັດ. ຢ່າຟ້າວກົດໜີເນາະ ຢ່າຟ້າວກົດໜີວ່າໝົດແນວເວົ້າແລ້ວບໍ ຄືມາເວົ້າເລື່ອງນາມບັດເນາະ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ຂ້າພະເຈົ້າເອງໄປເລາະເບິ່ງການວາງສະແດງສິນຄ້າຕ່າງໆ ແລະ ສິ່ງທີ່ພົບກໍຄືວ່າ ບັນດາເຈົ້າຂອງຜະລິດຕະພັນຈະບໍ່ຄ່ອຍມີນາມບັດຢູ່ໃນບູດໂຕເອງ. ຂ້າພະເຈົ້າຄິດວ່າເຮົາຍັງໃຫ້ຄວາມສຳຄັນກັບຄຳວ່ານາມບັດຫັ້ນຍັງໜ້ອຍຢູ່. ສະນັ້ນແຫຼະ ເທື່ອນີ້ຈຶ່ງອອກມາອະທິບາຍຄຳວ່ານາມບັດນະ ມັນແມ່ນຫຍັງ? ໃນວັດທະນະທຳຂອງຄົນລາວເຮົາກັບຕ່າງປະເທດ ມັນກໍມີຄວາມແຕກຕ່າງກັນໃນການໃຊ້ນາມບັດ. ເວລາເຂົາເຈົ້າພົບກັນຄັ້ງແລກ ເຂົາເຈົ້າຈະຍື່ນນາມບັດໃຫ້ ເຂົາເຈົ້າຈະມອບນາມບັດໃຫ້ເປັນ ເອີ້ນວ່າມອບໃຫ້ສອງມືຫັ້ນແຫຼະ ຄວາມໝາຍວ່າໃຫ້ກຽດກັນເວລາມອບນາມບັດ. ເມື່ອເຮົາໄດ້ນາມບັດແລ້ວ ເຮົາກໍຊິມາເບິ່ງວ່າຕຳແໜ່ງເພິ່ນແມ່ນຫຍັງ ບໍລິສັດເພິ່ນແມ່ນຫຍັງ ບໍລິສັດອັນໃດເປັນແນວໃດ ແລ້ວມັນກໍຊິຮູ້ເລື່ອງພາລະບົດບາດ ຮູ້ເລື່ອງຖານະຂອງຄົນຄົນນັ້ນ ແລ້ວກໍຊິລົມກັນຕາມນັ້ນ ໃຫ້ກຽດກັນຕາມນັ້ນ. ແຕ່ວ່າເບື້ອງລາວເຮົານີ້ແມ່ນເຮົາຈະເບິ່ງກັນໃນການແຕ່ງຕົວທາງນອກ. ແຕ່ງຕົວກໍຄືວ່າເຮົາໃຊ້ໂທລະສັບຫຍັງ? ເຮົາໃຊ້ໂທລະສັບເບີຕູ້ບໍ? ເຮົາໃຊ້ໂມງຍີ່ຫໍ້ຫຍັງ? ເຮົາໃສ່ເສື້ອຜ້າອັນໃດ? ກະແຈລົດເຮົາແມ່ນຫຍັງ? ເຮົາຈະເບິ່ງກັນໃນຮູບທາງນອກ ເຮົາຈະເຫັນວ່າ ໂອ້ ຄົນຄົນນີ້ແຕ່ງໂຕແບບນີ້ນີ້ ຕ້ອງແມ່ນຫົວໜ້າບໍລິສັດ ຕ້ອງແມ່ນອຳນວຍການ ຕ້ອງແມ່ນຄົນມີເງິນ. ເຊິ່ງບາງຄັ້ງມັນກໍບໍ່ສະເໝີໄປເນາະ ບາງຄັ້ງກໍເບີຕູ້ປອມກໍມີເນາະ. ເຊິ່ງເຮົາບໍ່ຄ່ອຍມັກຈະມອບນາມບັດໃຫ້ກັນ. ໂອເຄ ມາເວົ້າເຖິງພາລະບົດບາດຂອງນາມບັດ. ນາມບັດນີ້ມັນຈະເຮັດໃຫ້ເຮົາເປັນປະຕູ ຫຼືວ່າເປັນຊ່ອງທາງໃນການສ້າງແບຣນ ຫຼືວ່າເປັນຊ່ອງທາງໜຶ່ງຂອງການຕະຫຼາດຂອງເຮົາ. ການມອບນາມບັດ ມັນກະຊິໃຫ້ຄົນອື່ນເຫັນ ຄົນອື່ນທີ່ເບິ່ງເຮົາມັນມາ ມັນກະມີລູກຄ້າ ມີພາດເນີ ມີຜູ້ທີ່ຈະເຂົ້າມາຮ່ວມງານນຳເຮົາຫັ້ນແຫຼະ ຄວາມໝາຍວ່າ ບາງຄົນເຫັນນາມບັດ ໄດ້ນາມບັດແລ້ວ ໂອ້ ທຸລະກິດນີ້ເປັນທຸລະກິດທີ່ໝັ້ນຄົງໄດ໋ນີ້ ວ່າຢາກມາເຮັດວຽກຢູ່ບໍລິສັດນີ້ເດ້ ຊິເຮັດຈັ່ງໃດ? ອັນນັ້ນມັນກໍເປັນຊ່ອງທາງໜຶ່ງ ຫຼືບໍ່ ພາດເນີເຂົາເຈົ້າໄດ້ແລ້ວກໍ ໂອ້ ເຂົາເຈົ້າເຮັດທຸລະກິດອັນນີ້ເນາະ ເປັນຫຍັງເຮົາບໍ່ໄປຮ່ວມມືເຂົາເຈົ້າ? ຫຼື ໂອ້ ເຂົາເຈົ້າເຮັດອັນນີ້ເນາະ ເຮົາຕ້ອງໃຊ້ບໍລິການ ມັນກໍເປັນລູກຄ້າເນາະ. ສະນັ້ນແຫຼະ ນາມບັດມັນມີໜ້າທີ່ ກໍຄືເປັນປະຕູເຂົ້າສູ່ບໍລິສັດເຮົາ. ຖ້າໄດ້ນາມບັດແລ້ວ ສິ່ງທີ່ເຂົາເຈົ້າເຮັດ ເຂົາເຈົ້າຈະເຂົ້າໄປເບິ່ງເວັບໄຊ. ເວັບໄຊມັນຈະເປັນໂຕຢັ້ງຢືນເຖິງຄວາມເປັນມາຂອງເຮົາ. ອັນທີ່ເຈົ້າຝອຍມາວ່າປັບໆ ເຂົາເຈົ້າກໍອາດຈະຟັງ ແຕ່ວ່າຄວາມເຊື່ອໝັ້ນມັນໄປຢູ່ໃນທີ່ເວັບໄຊ. ເຂົາອາດຈະບອກຕໍ່ຄົນອື່ນໂດຍທີ່ເຮົາບໍ່ຮູ້ຈັກ ຫຼືເຂົາອາດເກີດມີຄວາມຕ້ອງການຢາກໃຊ້ບໍລິການຂຶ້ນມາ ເຂົາເຈົ້າກໍຊອກຫານາມບັດຂອງເຮົາ. ການແຈກນາມບັດນີ້ ເຮົາຄວນລົງຮູບເວລາໃດ? ຂໍຍົກຕົວຢ່າງ ຖ້າເຮົາເປັນນັກທຸລະກິດລາວ ຈະໄປແມັດຊິງຢູ່ມາເລເຊຍ ຈະໄປພົບປະກັບນັກທຸລະກິດຫຼາຍໆປະເທດ ຢູ່ງານໃດງານໜຶ່ງ ຢູ່ຕ່າງປະເທດ ຢູ່ຈີນ ຢູ່ໄທ ຢູ່ໃສກໍແລ້ວແຕ່ ຖ້າເຮົາລົງຮູບເຮົາໄປ ເວລາເຮົາມີຮູບເຮົາໄປຢູ່ໃນນາມບັດນັ້ນ ການເຈລະຈາ ການມອບນາມບັດ ຄົນທີ່ໄດ້ນາມບັດຂອງເຮົາຫັ້ນນະ ເຂົາເຈົ້າຈະບໍ່ໄດ້ແຕ່ນາມບັດເຮົາຄົນດຽວ ເຂົາເຈົ້າຈະໄດ້ນາມບັດຂອງຫຼາຍໆຄົນ. ສະນັ້ນແຫຼະ ການທີ່ເຮົາມອບນາມບັດ ແລະ ເຮົາເວົ້າ ເຮົາວ່າ ເຮົາອະທິບາຍໜ້ອຍໜຶ່ງ ແລ້ວເຂົາຈື່ໜ້າເຮົາໄດ້ ແລ້ວເຂົາເຫັນວ່ານາມບັດຂອງເຮົາກໍມີຮູບ ເວລາຜ່ານໄປ ພໍເຂົາຢາກຕິດຕໍ່ພົວພັນ ເຂົາກໍຊິຊອກຫາເບິ່ງຮູບ ເບິ່ງນາມບັດນັ້ນ ແລະ ເຂົາກໍຊິຈື່ໄດ້ວ່າ ເອີ ຄົນນີ້ແຫຼະທີ່ເຮົາເຄີຍລົມ ຄົນນີ້ແຫຼະທີ່ເຮົາສົນໃຈ. ອັນນັ້ນຈຸດດີຂອງການມີຮູບເນາະ. ພາລະໜ້າທີ່ຂອງນາມບັດນີ້ ມັນກໍມີຫຼາກຫຼາຍວິທີເນາະ. ຖ້າເປັນນາມບັດຂອງໂຮງແຮມ ເຮົາໄປໂຮງແຮມແລ້ວເຮົາເຫັນນາມບັດຕັ້ງຢູ່ເຄົາເຕີ ອັນນັ້ນມັນເປັນນາມບັດທີ່ບໍ່ແມ່ນຊື່ຄົນ ເປັນນາມບັດຂອງໂຮງແຮມທີ່ສາມາດຕິດຕໍ່ມາຫາຝ່າຍປະຊາສຳພັນ ສາມາດຕິດຕໍ່ມາຫາພາກສ່ວນທີ່ຈອງບ່ອນ ມັນກໍຊິມີອີເມວ ມັນກໍຊິມີຄອນເນັກຊັນທີ່ສາມາດເຂົ້າໄດ້ຫັ້ນແຫຼະ ຄວາມໝາຍວ່າ ແຕ່ເວັບໄຊກໍບໍ່ຄວນຂາດ. ສະນັ້ນແຫຼະ ເວັບໄຊນີ້ມັນຈຳເປັນບໍ່ຕ້ອງມີ? ຖ້າເຮົາເຮັດທຸລະກິດຂະໜາດນ້ອຍເນາະ ເຮົາເຮັດທຸລະກິດຂະໜາດນ້ອຍແບບຄອບຄົວ ການເຮັດເວັບໄຊນີ້ມັນເລີ່ມມັນກໍປະມານ 500 ຫຼຽນເດ້ 500 ຫຼຽນມັນກໍປາໄປແລ້ວເດ້ 4 ລ້ານປາຍເນາະ. ສະນັ້ນແຫຼະ ຖ້າເຮົາເຮັດທຸລະກິດຂະໜາດນ້ອຍພໍແບບຄອບຄົວ ມັນກໍຍັງບໍ່ທັນຈຳເປັນ ຂ້າພະເຈົ້າຄິດວ່າເວັບໄຊ. ແຕ່ຖ້າເຮົາເຮັດທຸລະກິດທີ່ຈະເອົາລູກຄ້າຕ່າງປະເທດ, ເຮົາເຮັດທຸລະກິດທີ່ຈະຮັບວຽກຂອງ NGO ໃຫ້ພາດເນີຢູ່ຕ່າງປະເທດເຂົ້າມາພົວພັນກັບເຮົາ, ຕິດຕໍ່ກັບເຮົາ, ມັນມີຄວາມຈຳເປັນຕ້ອງມີເວັບໄຊ, ເພາະວ່າເຂົາເບິ່ງຈາກຈຸດນັ້ນແຫຼະ, ເພາະວ່າເຂົາເຊື່ອໝັ້ນເຮົາຢູ່ໃນຈຸດນັ້ນແຫຼະ. ມັນເປັນ company profile ທີ່ຢູ່ໃນແບບອອນລາຍ. ນອກຈາກນັ້ນແລ້ວນີ້ນະ ເວັບໄຊຍັງເປັນປະຕູຂອງການຕະຫຼາດທີ່ດີ ທີ່ຈະໃຫ້ຄົນຊອກຫາອັນໃດອັນໜຶ່ງຢູ່ໃນລາວ ແລະ ມັນໄປປາກົດຂຶ້ນຢູ່ຕາມທີ່ເຂົາຊອກຫັ້ນ. ພໍປາກົດຂຶ້ນ ເຂົາກໍຊິຕີເຂົ້າມາ, ເຂົາກໍຊິຊອກເຂົ້າມາ ແລະ ເຂົາຊິເຂົ້າມາຢູ່ໃນເວັບໄຊຂອງເຮົາໂດຍອັດຕະໂນມັດ. ມັນເປັນຫຼາຍເລື່ອງຂອງນາມບັດທີ່ມັນຈຳເປັນຕ້ອງມີ, ບໍ່ໄດ້ໝາຍຄວາມວ່າ ໂອ້ ໂລກນີ້ເປັນໂລກ 4G ແລ້ວ ບໍ່ຈຳເປັນຕ້ອງມີນາມບັດ. ບໍ່ແມ່ນ, ນາມບັດມັນຕ້ອງຕິດໂຕຕະຫຼອດ. ເຮົາເປັນພະນັກງານ, ບໍ່ແມ່ນເຈົ້າຂອງທຸລະກິດ, ບໍ່ແມ່ນເຈົ້າຂອງບໍລິສັດ, ມັນຍັງມີຄວາມຈຳເປັນຕ້ອງມີນາມບັດ, ເພາະວ່າການທີ່ເຮົາພົບປະກັບຄົນ, ການທີ່ເຮົາເວົ້າລົມກັບຄົນ ແລະ ເຮົາໃຫ້ນາມບັດ, ມັນກໍຊ່ວຍທັງບໍລິສັດ ແລະ ມັນກໍຊ່ວຍທັງເຮົາເອງ ເພື່ອ connection ຂອງເຮົາທີ່ຈະມີວຽກເຮັດງານທຳໃນຂັ້ນຕອນຕໍ່ໄປກໍເປັນໄປໄດ້ເນາະ. ສະນັ້ນແຫຼະ ນາມບັດມັນມີຄວາມຈຳເປັນຫຼາຍຕໍ່ກັບພວກເຮົາ. ຢາກໃຫ້ບັນດາທຸລະກິດເຈົ້າຂອງຜະລິດຕະພັນນະ ມີນາມບັດໄວ້. ເວລາເຮົາໄປໂຊສິນຄ້າ, ເວລາເຮົາວາງສະແດງສິນຄ້າ, ລູກຄ້າກໍຈະຈັບເອົານາມບັດນັ້ນ. ເຂົາສົນໃຈ, ບໍ່ສົນໃຈ, ເຂົາເອົານາມບັດເຮົາໄວ້, ເຂົາເກັບໄວ້, ເຂົາເອົາເຂົ້າໄປໄວ້ໃນຫ້ອງການ, ເອົາໄປເບິ່ງຄວາມເປັນມາຂອງເຮົາ. ອັນນັ້ນທັງໝົດນີ້ ຂ້າພະເຈົ້າເຊື່ອວ່ານາມບັດມີຄວາມຈຳເປັນຫຼາຍ. ຂອບໃຈຫຼາຍໆ.